ເອົາ ທັກທາຍສະບາຍດີ ແລະ ສະຫວັດດີເນາະ. ຄລິບນີ້ຂ້ອຍຊິມາອວຍໄຊໃຫ້ພອນເນາະ ໃຫ້ FC ທຸກທ່ານເນາະ ທີ່ເຂົ້າຮັບຊົມ ແລະ ຕິດຕາມຂ້ອຍເປັນເລື້ອຍມາເນາະ. ຂໍໃຫ້ມີສຸຂະພາບເຂັ້ມແຂງເນາະ ແລະ ແຂງແຮງ, ຂໍໃຫ້ລ່ຳລວຍເນາະ ທຸກປະການ ແລ້ວກະຂໍໃຫ້ຍອດວິວ ຫຼືວ່າຄົນຕິດຕາມ ແລະ ຍອດຊັບເນາະ ຂຶ້ນໄວໆເນາະທຸກຄົນ. ຖືວ່າມື້ນີ້ມາອວຍພອນໃຫ້ໄຊໃຫ້ປີໃໝ່ເນາະ ໃຫ້ມີອັນປະເສີດທຸກຄົນເນາະ, ຂໍໃຫ້ລວຍລ້ຳ ວ່າງ່າຍຊະ, ຄິດອັນໃດຂໍໃຫ້ໄດ້ເນາະ ສິ່ງນັ້ນເນາະ. ນອນຫຼັບຄືວ່າໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ ຄືເພິ່ນວ່ານັ້ນເນາະ. ແບມືມາໃຫ້ມັນໄດ້ແກ້ວມະນີໂສດເນາະ, ຫົດຫາຍຢ່າມາຝ້າຍ ເພິ່ນວ່າເນາະ. ມື້ນີ້ກະຂ້ອຍກະຊິມາໄປອວຍໄຊພອນ ທັງໄປເບິ່ງເນາະ, ໄປເບິ່ງເຂົາເຈົ້າອວຍໄຊໃຫ້ພອນ ແລ້ວກະໃຫ້ພອນແຕ່ລະຄອບຄົວເນາະ, ເຂົາເຈົ້າເຮັດແບບໃດເນາະ ວິທີຂອງເຂົາເຈົ້າເນາະ. ຖືວ່າຂ້ອຍກະ ບັນຍາກາດກະຍັງຢູ່ໃນບ້ານຄືເກົ່າເນາະ, ຄລິບນີ້ຍັງຢູ່ບ້ານເນາະ. ອັນຄລິບໜ້າລະອາດຈະໄດ້ຍ້າຍຈາກບ້ານເຈົ້າຂອງ ບ້ານຂ້ອຍເອງລະ ຊິຂຶ້ນໄປແຖວເໜືອພຸ້ນທຸກຄົນເນາະ, ຂຶ້ນໄປແຖວບ້ານບົວລະພົງ ບົວລະພາພຸ້ນນະເນາະ, ເມືອງພຸ້ນນະເນາະ, ຂຶ້ນໄປຢ້ຽມຢາມຖາມຂ່າວທາງນັ້ນເນາະ. ແຕ່ວ່າຄລິບນີ້ລະຍັງຢູ່ໃນບ້ານຢູ່ເນາະ, ຖືວ່າຈຸດເລີ່ມຕົ້ນເນາະ ຂອງປີໃໝ່ປີນີ້ເນາະ ຂອງສົງການປີນີ້ ວ່າງ່າຍຊະເນາະ. ເອົາ ແລ້ວກະຊິພາທຸກຄົນໄປອວຍໄຊພອນປີໃໝ່ໃຫ້ຄົນເຖົ້າຄົນໂອຊະກ່ອນເນາະ, ຄົນເຖົ້າຄົນແກ່ ວ່າງ່າຍຊະເນາະ, ຄົນທີ່ສູງອາຍຸເນາະ, ຂໍໃຫ້ເຂົາເຈົ້າມີສຸຂະພາບເຂັ້ມແຂງນຳກັນທຸກຄົນເນາະ. ເອົາ ວ່າແລ້ວກໍໄປທຸກຄົນ. ເອົາ ກ່ອນຊິເຂົ້າຊົມເຂົາເຈົ້າ ອັນຄົນອວຍໄຊໃຫ້ພອນປີໃໝ່ ກະມາຊົມບ້ານອັນເກົ່າແກ່ກ່ອນເນາະ, ບ້ານແບບວ່າບ້ານຍັງໃຊ້ພື້ນຖານແຕ່ເກົ່າເນາະ, ແຕ່ເກົ່າແກ່ເນາະ, ເປັນບ້ານໂບລານ ໂບລານທຸກຄົນເນາະ. ຖືວ່າຍັງມີຢູ່ບ້ານດັ້ງເດີມ ວ່າງ່າຍຊະ, ກ່ອນຊິເຂົ້າໄປອວຍໄຊໃຫ້ພອນໃຫ້ເຂົາເຈົ້າກ່ອນເນາະ. ຖືວ່າບ້ານນີ້ກະເຮືອນ ວ່າງ່າຍຊະ, ບ້ານລະເຮືອນເນາະ ວ່າງ່າຍຊະເນາະ. ຖືວ່າຍັງເປັນບ້ານທີ່ດັ້ງເດີມ ເປັນບ້ານເກົ່າແຫຼະ ເປັນບ້ານຊົນນະບົດເນາະ. ບ້ານຂ້ອຍກໍຍັງມີຫຼາຍຫຼັງຢູ່ ແຕ່ວ່າຂ້ອຍຍັງບໍ່ໄດ້ໄປຖ່າຍເນາະ. ຍັງໃຊ້ແບບໄມ້ເນາະ ຜາໄມ້ເຮເນາະ ຜາໄມ້ຊອດຄືວ່າແຫຼະເນາະ. ແຕ່ເສົາກໍຍັງເປັນເສົາດັ້ງເດີມຢູ່ທຸກຄົນເນາະ. ເນາະ ຕັ້ງແຕ່ກ່ອນແຕ່ກີ້ເຂົາເຈົ້າກະໄດ້ແບບວ່າໃຊ້ເຄື່ອງມື ບໍ່ແມ່ນໃຊ້ກົງຈັກທຸກຄົນເນາະ, ໃຊ້ດ້ວຍມືເນາະ ເອົາພ້າເອົາຫຍັງເນາະ ທະເນາະ ປະເພດເສົາມັນກະເນາະ ໃຊ້ພ້າທະທຸກຄົນເນາະ. ນີ້ເປັນກະບັງເນາະ ມັນໄດ້ຫຼາຍປີທຸກຄົນເນາະ, ຄັນໄລ່ລວມກໍປະມານ 70 80 ປີເນາະ. ຖືວ່າເຂົາເຈົ້າເນາະ ຖືວ່າພະຍາຍາມເນາະ ສູ້ຊົນເນາະ ແຕ່ກ່ອນເນາະ. ຖືວ່າໄມ້ນີ້ກະເຂົາເຈົ້າກໍເລີຍດ້ວຍມື ວ່າງ່າຍຊະເນາະ, ເຂົາເຈົ້າກໍເຮັດແບບນີ້ເນາະ. ຖືວ່າສະໄໝຄູ່ມື້ນີ້ມັນບໍ່ຄືເກົ່າ ວ່າງ່າຍຊະເນາະ, ມີແຕ່ບ້ານຫຼູຫຼາເນາະ. ແຕ່ວ່າຍັງກະ ມັນກະຫຼາຍ ມັນກະຂຶ້ນກັບຄອບຄົວເນາະ ທີ່ໄດ້ມີ ວ່າງ່າຍຊະເນາະ. ຖືວ່າເສົາກໍເປັນແບບນີ້ນະທຸກຄົນເນາະ. ເອົາ ແລ້ວກໍຊິຂຶ້ນໄປອວຍໄຊໃຫ້ພອນເຂົາເຈົ້າກ່ອນເນາະ. ເອົາ ພາທຸກຄົນຂຶ້ນໄປບ້ານເຂົາເຈົ້າກ່ອນເນາະ, ຂຶ້ນໄປອວຍໄຊໃຫ້ພອນປີໃໝ່ຊະກ່ອນເນາະ. ເອົາ ວ່າແລ້ວກໍຂຶ້ນນຳກັນທຸກຄົນ. ເນາະ ອັນນີ້ເຂົາເຈົ້າກະກຽມສຸມມາເນາະ ສຸມມາພໍ່ສຸມມາແມ່ເນາະ, ຖືວ່າຮີດຄອງປະເພນີ ຂໍບຸນຂໍຄຸນເນາະ, ຖືວ່າໃຫ້ເພິ່ນລ້ຽງມາພາໃຫຍ່ແລ້ວກະໄດ້ຂໍບຸນຂໍຄຸນເນາະ. ເປັນ ຖືວ່າທຸກໆປີເນາະ ຂອງສົງການເນາະ ຖືວ່າເຂົາເຈົ້າເຄີຍສຸມມັດສຸມມາ ວ່າງ່າຍຊະເນາະ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ໝັ້ນໃຫ້ຍືນ. ໃຫ້ພໍ່ແມ່ຢູ່ດີມີແຮງ ອາຍຸໝັ້ນຂວັນຍືນ ປີໃໝ່ ເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ. ລູກເຕົ້າກະບໍ່ເປັນບາບບໍ່ເປັນກຳ ມີແຕ່ຢູ່ດີມີແຮງ ມີແຕ່ໝັ້ນແຕ່ຍືນ ໃຫ້ລ່ຳໃຫ້ລວຍ ກະນີ້ຕໍ່ໄປເດີລູກເດີ. ເງິນກະຊົງໃຫ້ແລ່ນມາຫາ ເງິນທອງໃຫ້ແລ່ນມາໃຊ້ ເງິນຢູ່ບໍ່ໄດ້ ໃຫ້ມັນໄຫ້ມັນຮ້ອງຫາຊິໂຕ ອັນຜູ້ລ້ຽງລູກໄດ້ຫຼາຍ ປາລ້ຽງຫຼານໃຫ້ຫຼາຍໆຊັ້ນ ເຈົ້າເອີຍ ມານີ້ ໃຫ້ບອກນອນສອນງ່າຍເດີປູ່ເດີ ເບິ່ງຜູ້ນີ້ເພິ່ນຮູບຮ່າງຂ້າງຈີນີ້ ໄດ້ຊ່ວຍຄົນໄດ້ ອ້າວ ສາທຸ. ເຮົາຂໍອະນຸຍາດບັດຄຳໃຫ້ທຸກຄົນເນາະ ເຂົາເຈົ້າຫົດເນາະ. ຄືວ່າກັນທຸກຄົນເນາະ ເປັນແບບນີ້ເນາະ ວ່າຮີດຄອງປະເພນີຂອງເຂົາເຈົ້າເນາະ ຖືວ່າມັນກໍບໍ່ແມ່ນແນວອື່ນດອກທຸກຄົນເນາະ ຖືວ່າຮີດຄອງປະເພນີເປັນແບບນີ້ເນາະ ຖືວ່າຂໍບຸນຂໍຄຸນກໍຄື ຂ້ອຍວ່າມື້ນີ້ເນາະ ຖືວ່າມີແຕ່ສິ່ງດີໆເຂົ້າມາໃນຊີວິດຊີວາທຸກຄົນເນາະ. ຢູ່ດີມີແຮງໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຈົ່ງມີແລ້ວ. ພໍ່ກັບແມ່ກໍຕ້ອງມາເຮັດ ເອົາ ລ່ຳລວຍ ລ່ຳລວຍເພິ່ນວ່າເນາະ. ເອົາ ເວລານີ້ກະຖືວ່າເຂົາເຈົ້າກະຜູກຄໍຕໍ່ແຂນເນາະ ຖືວ່າຜູກແຂນນ້ອຍນະ ບໍ່ໄດ້ຜູກແຂນໃຫຍ່ເນາະ ຖືວ່າ ແຂນໃຫຍ່ ໃຜຈະແຂນບໍ່ຫຸ້ມ. ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ໃຫ້ລ່ຳໃຫ້ລວຍເນາະ ຄິດອັນໃດໃຫ້ໄດ້ສິ່ງນັ້ນເນາະ. ມາອວຍໄຊອວຍພອນກັນທຸກຄົນເດີເນາະ ຂໍໃຫ້ອາຍຸຍາວໝັ້ນເນາະ ພັນປີຢ່າຊິໄປທາງໃດ ວ່າງ່າຍຊະເນາະ ເວົ້າຫຼາຍຂ້ອຍກໍບໍ່ເປັນເນາະ. ສາທຸ. ເນາະ ຖືວ່າຜູກຄໍຕໍ່ແຂນ ແລ້ວກະມາຫຼິ້ນເນາະ ມາຫຼິ້ນ ຖືວ່າມາພົບກັບນັກຮ້ອງເນາະ ນັກຮ້ອງຂອງທີມງານວັນມາ Channel ເນາະ ຖືວ່າເຈົ້າຂອງສຽງເພງ ບ່າວສວນມັນເນາະ ຖືວ່າບ້ານເຮືອນເພິ່ນກໍສ່ຳນີ້ເນາະທຸກຄົນເນາະ ຖືວ່າຫຼູຫຼາເນາະ. ອັນນີ້ບ້ານນ້ອຍຂອງເພິ່ນເນາະ ອັນນີ້ຖືວ່າບ້ານນັ້ນແບບວ່າບ້ານເຮືອນໄຜ່ວ່າງ່າຍຊະເນາະ. ບາດນີ້ລະເຂົ້າໄປຫຼິ້ນໄປຊົມນຳນັກຮ້ອງສຽງດີຊະກ່ອນເນາະ ຂອງບ້ານນາຜາແກ້ວເຮົາເນາະ. ຖືວ່າຍອດວິວເພິ່ນກໍ ໂຢ ຫຼາຍເຕີບເນາະ. ເອົາ ຂໍຝາກກົດໄລ ກົດແຊ ກົດຕິດຕາມເພິ່ນເດີເນາະ ທີ່ຊ່ອງວັນມາ Channel ເນາະ. ບ່າວສວນມັນ ແລ້ວກະສາວສັກລາຍເນາະ ແລ້ວກະຊູເພີມີເນາະ ຊູເພີມີເນາະ ຂໍໂທດຂໍອະໄພເນາະ ຊູເພີມີ ແລ້ວກະມີເພງຫຍັງອີກເນາະ ຊູນ້ອງເພີຂະດອງເນາະ ຖືວ່າຈຸດໆມັນໆທຸກຄົນເນາະ. ເຫັນເຂົ້າໄປເດີ ວັນມາເນາະ ວັນມາ ຖືວ່າເຫັນແລ້ວເພິ່ນນະເນາະ ຖືວ່າ ໂອ້ ໜັກເຕີບທຸກຄົນເອີຍ ກຳລັງມາແຮງວ່າເນາະ. ເອົາ ອັນນີ້ຄືເຈົ້າຂອງຊ່ອງເນາະ ຄືວ່າອາຈານໃຫຍ່ຂອງທີມງານເພິ່ນເນາະ ຄືວ່ານີ້ ທຳນີ້ເພິ່ນກໍເນາະ ໜ້າຕາເພິ່ນກໍຫຼໍ່ທຸກຄົນເນາະ ແຕ່ຮູບຫຼໍ່ເພິ່ນຍັງບໍ່ທັນໄດ້ຫຼາຍເມ ເພິ່ນວ່າ ເພິ່ນວ່າອົດເອົາກ່ອນ ເອົາຄວາມຫຼໍ່ໄວ້ຊະກ່ອນວ່າເນາະ. ຫຼັງຈາກມາຫຼິ້ນນຳອາຈານກອງມາເນາະ ລູກບ້ານປ່າເນາະ ຖືວ່າເພິ່ນກໍຕ້ອນຮັບເປັນຢ່າງດີເນາະ ມີເບເນາະ ມີເບປະມານລ່າງນີ້ເນາະ ລ່າງເປັນແກັດໜຶ່ງປະມານນີ້ເນາະ ຖືວ່າມາຕ້ອນຮັບຂອງອາຈານວັນມາເນາະ ເພິ່ນວ່ານະ ຕ້ອນຮັບນາຍເນາະ ເຂົາວ່າເນາະ ເພິ່ນກໍເປັນນາຍອີກຜູ້ໜຶ່ງເນາະ. ເພິ່ນເປັນຫົວໜ້າຊ່ອງ ເພິ່ນເປັນຜູ້ສ້າງສັນເນາະ ສ້າງສັນສຽງເພງເນາະ. ຖ້າວ່າ FC ຄົນໃດເນາະ ເຂົ້າມາຕິດຕາມຮັບຊົມຄລິບນີ້ແລ້ວ ຢາກເປັນນັກຮ້ອງນັກລຳເນາະ ຄັນວ່ານັ້ນກະ ນັກຮ້ອງນັກລຳກະຕິດຕໍ່ເພິ່ນໄດ້ເນາະ ຖືວ່າເຂົ້າໄປຕິດຕາມເພິ່ນ ແລ້ວກະເຫັນດອກເບີໂທເພິ່ນເອົາໄວ້ໜ້າຈໍເນາະ ຖືວ່າຕິດຕໍ່ຫາເພິ່ນເນາະ. ຢາກໄດ້ດົນຕີບໍ່ກະແຊັດຫາເພິ່ນ ຢາກຮ້ອງຢາກລຳເນາະ ຢາກສ້າງສັນສຽງເພງເນາະ ຖືວ່າເພິ່ນນະເປັນຜູ້ບໍລິຫານເນາະ. ອັນນີ້ກະຄືວ່າສາວເດີ ຜູ້ສາວອັນນີ້ເດີເນາະ ຜູ້ສາວອັນນີ້ກະຜູ້ສາວກັບເປັນຄູ່ໝັ້ນກັບອັນເຈົ້າບ່າວນີ້ເນາະ ຖືວ່າເລີ່ມຕົ້ນຊີວິດໃໝ່ກະແມ່ນເນາະ. ສົງການປີນີ້ຖືວ່າມັນມີຫຼາຍຫຼາກທຸກຄົນເນາະ.